ໂອເຄ ເຮົາມາເຂົ້າສູ່ກົດເກນຂອງໄລຟສະຕຣີມ ແມ່ນການດູດແຮງເຫຼັກ ຊຸກເຂົ້າຊຸກອອກທີ່ຜ່ານໃນກ້ອນຊາຍ ແລ້ວເຮັດໃຫ້ເກີດການເຫຼືອມານ ຄືລັກສະນະຂອງຮູບນີ້ນະ. ອັນນີ້ເຮົາໃຊ້ໃນການຊຸກເພື່ອເຮັດໃຫ້ມັນມີໄຟແລ່ນຜ່ານໃນວົງຈອນນີ້. ຫຼັກໆແລ້ວເຮົາຕ້ອງມາເບິ່ງຫຼັກການຕົວນີ້ນະ. ເຮົາມາເບິ່ງຄ່າວໆ ຈະເປັນລັກສະນະວ່າອັນນີ້ເປັນແມ່ເຫຼັກ ອັນນີ້ຈະເປັນແມ່ເຫຼັກຖາວອນນະ ຈະມີຂົ້ວເໜືອ ແລະ ຂົ້ວໃຕ້. ແລ້ວໃນນີ້ມັນຈະມີກ້ອນຊາຍ ເປັນເຮົາເອີ້ນວ່າກ້ອນຊາຍ ແລ້ວເຮົາມີການໜຽວນຳ ຖ້າເຮົາຊຸກເຂົ້າມັນຈະໜຽວນຳ ເຮັດໃຫ້ໄຟແລ່ນ ມັນແລ່ນຜ່ານຕົວກາລວາໂນມິເຕີ ຕົວດ້ານລຸ່ມຕົວນີ້ນະ. ໂອເຄ ເຮົາຈະສາມາດແບ່ງອອກເປັນສອງກໍລະນີ. ກໍລະນີເຮົາຊຸກເຂົ້າ ຫຼືວ່າເຮົາຍູ້ເຂົ້ານະ. ຕອນເຮົາໄປສຶກສາບົດແລກ ແມ່ນເຮົາຕ້ອງມາສັງເກດຕົວທິດທາງຕົວນີ້ນະ ເພາະວ່າຕົວນີ້ມັນຈະເວົ້າເຖິງການມາພົວພັນວ່າມັນທິດທາງເຂົ້າ ແມ່ນເຮົາໃຊ້ຫຼັກການວ່າ ຄວາມເຂັ້ມຖົງແມ່ເຫຼັກຕົວ D ຂອງແມ່ເຫຼັກ ຫຼືວ່າກ້ອນແມ່ເຫຼັກຕົວດ້ານເທິງນີ້ ຈະມີທິດທາງດຽວກັນ ມີທິດທາງກົງຂ້າມກັບທິດທາງຂອງຟລັກແມ່ເຫຼັກ ຫຼືວ່າຖົງແມ່ເຫຼັກໃນກ້ອນຊາຍ ຫຼືວ່າຕົວດ້ານລຸ່ມຕົວນີ້ນະ. ໝາຍຄວາມວ່າ ສົມມຸດວ່າ B ຂອງແມ່ເຫຼັກຕົວດ້ານເທິງ ມັນລົງມາຕົວນີ້ B1 ສະແດງວ່າ B ຂອງແມ່ເຫຼັກຕົວດ້ານລຸ່ມ ຕົວທີ່ເປັນກ້ອນຊາຍຫັ້ນນະ ມັນກໍຊິຂຶ້ນ ເພາະວ່າມັນທິດທາງກົງຂ້າມ ໃຫ້ເຮົາເຂົ້າໃຈຈັ່ງຊີ້ນະ ຫຼັກການຂອງແລນສ໌. ໂອເຄ ຫຼັງຈາກນັ້ນແມ່ນເຮົາມາເບິ່ງ ຫຼັງຈາກເຮົາກຳນົດໄດ້ຕົວ B ແລ້ວຂອງກ້ອນຊາຍ ເຮົາມາກຳນົດຄ່າຂອງ I ວ່າມັນຈະໝູນໄປທາງໃດ ຫຼືວ່າໄປທາງໃດ ແລ້ວເຮົາມາໃຊ້ຫຼັກການ ຖ້າມັນເປັນສາຍນ້ຳໂຄ້ງ ແລ້ວໃຫ້ເຮົາມາໃຊ້ຫຼັກການຂອງສາຍນ້ຳໂຄ້ງ. ໂອເຄ ກໍຄືເຮົາສັງເກດສາຍນ້ຳໂຄ້ງ ເຮົາສັງເກດວ່າ ນິ້ວໂປ້ຈະເປັນທິດທາງຂອງ B ສີ່ນິ້ວເປັນທິດທາງຂອງຕົວ I ນະ ສະເພາະສາຍນ້ຳໂຄ້ງ. ແຕ່ສະເພາະມັນເປັນສາຍນ້ຳຊື່ ນິ້ວໂປ້ເປັນທິດທາງຂອງ I ແລ້ວສີ່ນິ້ວເປັນທິດທາງຂອງ B ໃຫ້ເຮົາເຂົ້າໃຈຈັ່ງຊີ້ນະ. ອັນນີ້ແມ່ນເຮົາຕ້ອງອີງຕາມວ່າ ຢູ່ດ້ານລຸ່ມ ກໍຄືຢູ່ບໍລິເວນຕົວທາງດ້ານລຸ່ມນີ້ ມັນຊິເປັນສາຍນ້ຳຊື່ ກໍຄືມັນຊິເປັນທ່ອນສາຍນ້ຳທີ່ເຮົາເອົາມາວາງຊື່ນີ້ ແລະ ມັນມີກະແສໄຟແລ່ນຂຶ້ນແລ່ນລົງ ແນວນີ້ ເຮົາມາກຳນົດຕົວນີ້ໃສ່ ແລ້ວເຮົາຈະຂຶ້ນກັບວ່າເປັນສາຍນ້ຳຊື່ ຫຼືເປັນສາຍນ້ຳໂຄ້ງ ເຂົ້າໃຈບໍ່? ແລ້ວເຮົາມາກຳນົດໂຕຫຼັກການຕົວເມື່ອກີ້ຫັ້ນນະ. ອັນນີ້ອາຈານຈະຍົກຕົວຢ່າງເປັນກໍລະນີຂອງສາຍນ້ຳໂຄ້ງ. ທຳອິດແມ່ນເຮົາມາກຳນົດຕົວນີ້ກ່ອນ ໂຕທິດທາງຂອງແມ່ເຫຼັກໃນແມ່ເຫຼັກນະ ແມ່ເຫຼັກໃນແທ່ງແມ່ເຫຼັກ. ເຮົາສັງເກດວ່າແມ່ເຫຼັກໃນນີ້ແມ່ນ ມັນຈະມີທິດລົງແມ່ນບໍ່? ເພາະວ່າເຮົາມາເບິ່ງໃນນີ້ ຂົ້ວເໜືອ ຂົ້ວໃຕ້ ແມ່ເຫຼັກຈະອອກຈາກເໜືອໄປສູ່ໃຕ້ແມ່ນບໍ່? ໝາຍຄວາມວ່າມັນຈະອອກຈາກດ້ານລຸ່ມຕົວນີ້ ອອກມາວົນຂຶ້ນໄປທາງເທິງນີ້ແຫຼະ. ສະແດງວ່າເຮົາແຕະມາຕົວນີ້ ດ້ານທາງເໜືອຢູ່ລຸ່ມ ສະແດງ B ມັນກໍລົງລົງອັນນີ້ ແລະ ອາຈານມາແຕ້ມທິດທາງຂອງ B B ຂອງແມ່ເຫຼັກນະ ອາຈານມາເປັນຮູບໜຶ່ງ ຕົວນີ້ໃສ່ ຄືໄປມາ ແລ້ວເຮົາໄດ້ B1 ຂອງແມ່ເຫຼັກລົງ. ຕໍ່ໄປເຮົາສັງເກດວ່າ B ຂອງກ້ອນຊາຍ ກ້ອນຊາຍມັນຈະເປັນແນວໃດ? ກ້ອນຊາຍເພາະວ່າທິດທາງກົງກັນຂ້າມ ໝາຍຄວາມວ່າ B2 ທິດທາງຈະຂຶ້ນໄປດ້ານເທິງ ຕົວ B2 ຂອງກ້ອນຊາຍ ຕົວວົງມົນນີ້ນະ ເຂົ້າໃຈບໍ່? ອັນນີ້ມັນຂຶ້ນ ບາດນີ້ເຮົາສັງເກດວ່າຖ້າມັນຂຶ້ນນີ້ ຫຼັກການເຮົາ ນິ້ວໂປ້ ແລ້ວມີສີ່ນິ້ວແມ່ນບໍ່? ສີ່ນິ້ວ ອັນນີ້ໃສ່ ໃນການານ ໃນພອຍນີ້ວ່າ ແລະ ຕົວນີ້ກໍນີ້ແມ່ນທິດທາງຂອງຕົວ B C ນີ້ແມ່ນທິດທາງຂອງຕົວ I ສະແດງວ່າຕົວ B ຂຶ້ນ ຕົວ I ກໍຕ້ອງໝູນຕາມລູກສອນຂອງນີ້ນະ ມັນຈະໝູນໂຄ້ງແນວນີ້ ກໍຄືເຮົາເອີ້ນວ່າໝູນປີກກັບເຂັມໝູນ ເຂົ້າໃຈບໍ່? ໂດຍ. ຕົວນີ້ເປັນສາຍໂຄ້ງ ແລະ ໃຊ້ສຳລັບການຕົວນີ້ນະ ອັນນີ້ເປັນກໍລະນີຂອງການຊຸກເຂົ້າ. ຖ້າເປັນກໍລະນີຂອງການຊຸກອອກ ກໍລະນີການຊຸກອອກແມ່ນເຮົາມາສັງເກດວ່າ ຕົວແມ່ເຫຼັກທີ່ມັນເກີດຈາກອັນຕົວແທ່ງດ້ານເທິງ ກັບຕົວແມ່ເຫຼັກທີ່ເກີດຂຶ້ນຢູ່ໃນອັນແທ່ງຕໍ່ສາຍ ກໍມີທິດທາງດຽວກັນ. ການສັງເກດວ່ານ້ອງຈະອັນຊຸກເຂົ້າຫຼືຊຸກອອກ ເຮົາສັງເກດຈາກທິດທາງຂອງຕົວ V ນະ. ຕົວ V ອອກໝາຍຄວາມວ່າເຮົາຊຸກອອກ, ຕົວ V ເຂົ້າໝາຍຄວາມວ່າເຮົາຊຸກເຂົ້າ. ເຂົ້າໃຈບໍ່? ໂດຍ. ຫຼັງຈາກນີ້ເຮົາມາສັງເກດອັນນີ້ ຂົ້ວເໜືອຢູ່ລຸ່ມແມ່ນບໍ່? ສະແດງວ່າ B ທີ່ມັນເກີດຈາກກໍສາຍ ເກີດຈາກອັນແມ່ເຫຼັກຕົວນີ້ນະ ມັນຈະລົງລຸ່ມ ຈຶ່ງຈະໄດ້ທີ່ເປັນ B1 ລົງແບບນີ້ ແລະ ເຮົາສັງເກດຕົວ B2 ຫຼືວ່າຂອງໜຶ່ງ ຂອງອັນນັ້ນກໍສາຍ ເພິ່ນວ່າ ຖ້າເອົາອອກແມ່ນທິດທາງດຽວກັນ ໝາຍຄວາມວ່າຕົວນີ້ B2 ຈະຕ້ອງລົງແມ່ນບໍ່? ສະນັ້ນເຮົາຊິໄດ້ຕົວ B2 ນີ້ລົງມາ. ໂອເຄ ແລ້ວເຮົາມາສັງເກດນີ້ເປັນສາຍນ້ຳໂຄ້ງແມ່ນບໍ່ ຫຼືວ່າສາຍນ້ຳໝູນ ເຮົາໃຊ້ຫຼັກການວ່ານິ້ວໂປ້ສີ່ນິ້ວແມ່ນບໍ່? ອັນນີ້ເຮົາແປງໃໝ່ ເຮົາຈະເອົາຫຼັກການຂອງຕົວນີ້ ນິ້ວໂປ້ສີ່ນິ້ວ ເປັນແບບນີ້ແມ່ນບໍ່? ແລ້ວນິ້ວໂປ້ແມ່ນທິດທາງຂອງຕົວ B ທິດທາງຕົວ I ສະແດງວ່າ B ລົງ ມັນກໍຕ້ອງຄວ່ຳມືເຮົາລົງແມ່ນບໍ່? ຄວ່ຳມືເຮົາລົງກໍຊິເຮັດໃຫ້ເປັນລັກສະນະນີ້ ອັນນີ້ໂປ້ເຮົາລົງ ເປັນແບບນີ້ຫັ້ນລະ ສະແດງວ່າຕົວ B ລົງ ແລະ ຕົວ I ມັນກໍຊິໝູນແບບນີ້ແມ່ນບໍ່? ແມ່ນບໍ່? ແລ້ວເຮົາຈຶ່ງໄດ້ທິດທາງເປັນແບບນີ້ ຕົວ I ເຂົ້າໃຈບໍ່?